ສະບາຍດີອາຈານ ແລະ ໝູ່ເພື່ອນໝົດທຸກຄົນເນາະ ແລະ ນ້ອງນຸ່ງທັງຫຼາຍ. ມື້ນີ້ຂ້າພະເຈົ້າ ທ້າວ ພູທອນ ແສງຄຳວິຈິດ ຈະມາສາທິດການນຳໃຊ້ສູດການຊອກຫາຮູບໃນແວ່ນພຽງ ເມື່ອສອງແວ່ນພຽງປະກອບກັນເປັນມຸມໃດໜຶ່ງເນາະ ແລ້ວກະການນຳໃຊ້ສູດກັບຕົວຈິງມັນຈະຖືກກັນຫຼືບໍ່ເນາະ. ອາດຈະເປັນຈັ່ງໃດກໍຕິດຕາມຮັບຊົມ ແລະ ຮັບຟັງໄດ້ເນາະ. ເອົາເນາະ ເຮົາມາເບິ່ງສູດຊອກຫາຈຳນວນຮູບຜ່ານແວ່ນພຽງ ເມື່ອສອງແວ່ນພຽງປະກອບກັນເປັນມຸມໃດໜຶ່ງເນາະ. ເຮົາຈະມີສູດກໍຄື n ເທົ່າກັບ 360 ອົງສາ ສ່ວນໃຫ້ອັນຟາລົບໜຶ່ງ ເຊິ່ງອັນຟານີ້ແມ່ນມຸມຂອງສອງແວ່ນພຽງ. ເອົາເຂົ້າມາກໍລະນີທີໜຶ່ງເນາະ ກໍລະນີສອງແວ່ນພຽງປະກອບກັນເປັນມຸມ 60 ອົງສາ ເຮົາຈະໄດ້ກໍຄື n ເທົ່າກັບ 360 ອົງສາ ສ່ວນໃຫ້ກັບ 60 ອົງສາ ລົບໃຫ້ໜຶ່ງ. ຕົວນີ້ຫານກັນຢູ່ອອກຢູ່ ຫົກລົບໜຶ່ງຈະເທົ່າກັບຫ້າຮູບເນາະ. ເຮົາຈະໄດ້ກໍຄືຈຳນວນຮູບແມ່ນຢູ່ຫ້າຮູບເນາະ. ເມື່ອເຮົາໄລ່ອອກມາເທົ່າກັບຫ້າຮູບແລ້ວ ເຮົາໄປເບິ່ງຮູບຈິງຂອງເຮົາເລີຍເນາະ ມາເບິ່ງເຄື່ອງມືຂອງເຮົາວ່າຈະໄດ້ຫ້າຮູບແທ້ຫຼືບໍ່ເນາະ. ເອົາເນາະ ເຮົາມາເບິ່ງເນາະ ກໍລະນີສອງແວ່ນມັນປະກອບກັນເປັນມຸມ 60 ອົງສາ ເຮົາຈະໄດ້ຈຳນວນຮູບຈັກຮູບເນາະ. ເອົາວັດຖຸມາວາງໃສ່ໜ້າແວ່ນເລີຍ. ເຮົາມາສັງເກດເບິ່ງ ແລ້ວເຮົາມານັບຮູບຂອງເຮົາເລີຍເນາະ ວ່າມີເທົ່າໃດ. ອັນນີ້ຮູບທີໜຶ່ງ ຮູບທີສອງ ທີສາມ ທີສີ່ ທີຫ້າ ແມ່ນບໍ່? ເອົ້າ ຕົວນີ້ຕົວທີຫົກ ແມ່ນບໍ່? ຕົວນີ້ບໍ່ແມ່ນເນາະ ຕົວນີ້ເນາະ. ນີ້ຄືວັດຖຸ ເຮົາຈະນັບຮູບຂອງເຮົາກໍຄືຈະນັບຢູ່ໃນແວ່ນເທົ່ານັ້ນ ສ່ວນຕົວນີ້ວັດຖຸຂອງເຮົາ ເຮົາຈະບໍ່ນັບເນາະ ເຮົາຈະນັບແຕ່ ເຮົາມາເຂົ້າກໍລະນີຕົວຕໍ່ໄປ ຄືເມື່ອສອງແວ່ນພຽງປະກອບກັນເປັນມຸມ 45 ອົງສາ ເຮົາຈະໄດ້ຈຳນວນຮູບຈັກຮູບເນາະ. ເຮົາມາເບິ່ງ ເຮົາຈະແທນໃສ່ສູດຄື n ເທົ່າກັບ 360 ອົງສາ ສ່ວນໃຫ້ກັບ 45 ອົງສາ ລົບໜຶ່ງ 360 ອົງສາ ຫານໃຫ້ກັບ 45 ຈະອອກຢູ່ແປດເນາະ ເຮົາຈະໄດ້ແປດລົບໜຶ່ງຈະເທົ່າກັບເຈັດຮູບ ກໍຄືເຮົາຈະ ຕາມສູດຂີ້ລາຍນີ້ ເຮົາຈະໄດ້ຮູບຂອງມັນຄືເຈັດຮູບເນາະ. ເອົາເນາະ ຕໍ່ໄປເຮົາມາເບິ່ງເຄື່ອງມືຂອງເຮົາວ່າ ເມື່ອເຮົາວາງວັດຖຸປະກອບໃສ່ໜ້າແວ່ນ ເຊິ່ງປະກອບກັນເປັນມຸມ 45 ອົງສາແລ້ວ ເຮົາຈະໄດ້ຈຳນວນຮູບເຈັດຮູບແທ້ບໍ່ເນາະ. ເຮົາມາເບິ່ງເລີຍ ບາດນີ້ ເມື່ອສອງແວ່ນພຽງປະກອບກັນເປັນມຸມ 45 ອົງສາ ເຮົາຈະໄດ້ຈຳນວນຮູບຈັກຮູບເນາະ. ເມື່ອເຮົາເອົາວັດຖຸໄປວາງໃສ່ໜ້າແວ່ນ ມາສັງເກດເບິ່ງວ່າຈະໄດ້ຈຳນວນຮູບຈັກຮູບເນາະ. ຕາມທີ່ເຮົາໄລ່ອອກມາຈະໄດ້ຢູ່ເຈັດຮູບແມ່ນບໍ່? ວ່າຊັ້ນເຮົາມາເບິ່ງເລີຍ ເຮົາມານັບຈຳນວນຮູບຂອງເຮົາ. ນີ້ຄືຮູບທີໜຶ່ງ ຮູບທີສອງ ຮູບທີສາມ ຮູບທີສີ່ ຮູບທີຫ້າ ຮູບທີຫົກ ຮູບທີເຈັດ ເອົ້າ ຮູບທີແປດ ບໍ່ແມ່ນເນາະ. ຕົວນີ້ຄືວັດຖຸຂອງເຮົາ ເຮົາຈະບໍ່ນັບ ເຮົາຈະນັບແຕ່ຮູບຢູ່ໃນແວ່ນຂອງເຮົາເທົ່ານັ້ນເນາະ. ສະແດງວ່າການທີ່ເຮົາໄລ່ມາຈາກສູດ ແລ້ວກະໂຕຈິງ ເຫັນວ່າມັນຖືກຕ້ອງເນາະ. ເອົາເນາະ ມາເຂົ້າກໍລະນີໂຕຕໍ່ໄປ ເມື່ອສອງແວ່ນພຽງປະກອບກັນເປັນມຸມ 30 ອົງສາ ເຮົາຈະໄດ້ຈຳນວນຮູບຈັກຮູບເນາະ. ຈະໄດ້ n ເທົ່າກັບ 360 ອົງສາ ຫານໃຫ້ກັບ 30 ອົງສາ ລົບໜຶ່ງ 360 ອົງສາຫານໃຫ້ກັບ 30 ອອກຢູ່ 12 ເນາະ 12 ລົບໜຶ່ງຈະເທົ່າກັບ 11 ຮູບເນາະ. ເມື່ອສອງແວ່ນພຽງປະກອບກັນເປັນມຸມ 30 ອົງສາແລ້ວ ເຮົາຈະໄດ້ຈຳນວນຮູບຄື 11 ຮູບເນາະ. ວ່າຊັ້ນເຮົາມາເບິ່ງເຄື່ອງມືຂອງເຮົາເລີຍວ່າຈະໄດ້ 11 ຮູບແທ້ຫຼືບໍ່ເນາະ. ຕິດຕາມ ວາງໃສ່ໜ້າແວ່ນ ເຮົາຈະໄດ້ຈຳນວນຈັກຮູບ ມາເບິ່ງ. ເຮົາມານັບນຳກັນເລີຍວ່າຈະໄດ້ຈຳນວນຈັກຮູບເນາະ. ອັນນີ້ຄືຮູບທີໜຶ່ງຂອງເຮົາ, ຮູບທີສອງ, ທີສາມ, ທີສີ່, ທີຫ້າ, ທີຫົກ, ທີເຈັດຂອງເຮົາຕົວນີ້ເນາະ, ແປດ, ເກົ້າ, 10, 11, 11 ຮູບເນາະ. ຕົວນີ້ເຮົາບໍ່ນັບເນາະ, ຕົວນີ້ ອັນນີ້ເປັນຄືວັດຖຸຂອງເຮົາຢູ່ໃນໜ້າແວ່ນ, ສະແດງວ່າເຮົາບໍ່ໄດ້ນັບ, ເຮົານັບຮູບແຕ່ຢູ່ໃນແວ່ນຂອງເຮົາເນາະ. ນີ້ຄືວັດຖຸຂອງເຮົາ. ເມື່ອສອງແວ່ນປະກອບກັນເປັນມຸມ 30 ອົງສາ, ຕາມສູດເຮົາຄິດໄລ່ກໍອອກຢູ່ 11 ຮູບເນາະ, ຕົວຈິງກໍອອກຢູ່ 11 ຮູບ, ສະແດງວ່າມັນຖືກຕ້ອງເນາະ. ເອົາເນາະ ມາຮອດນີ້ກະຈົບພຽງເທົ່ານີ້ເນາະ. ມີຜູ້ໃດສົນໃຈ ຫຼືວ່າຍັງຄົງຄາໃຈບ່ອນໃດກະຖາມໄດ້ເນາະ ຫຼືຄອມເມັນໃຕ້ຄລິບໄດ້. ມາຮອດນີ້ ຂ້າພະເຈົ້າ ທ້າວພູທອນ ໄຊຄຳຈິດ ກະໄດ້ລາໄປກ່ອນເນາະ. ຂໍຂອບໃຈ.